ອາກາດມື້ນີ້ດີແທ້ ຕື່ນມາແລ້ວເຫັນໝອກ. ດຽວ ຢ່າຟ້າວ ນັ້ນບໍ່ແມ່ນໝອກເດີ້ນະ ອັນນັ້ນແມ່ນຝຸ່ນ PM2.5 ທີ່ປົກຄຸມປະເທດລາວເຮົາທົ່ວທຸກພາກເລີຍເດ້ດຽວນີ້ນະ. ອີງຕາມລາຍງານຂ່າວຂອງເວັບໄຊ Airvisual ເນາະ ທີ່ເພິ່ນລາຍງານສະພາບອາກາດທົ່ວໂລກ ໄດ້ໃຫ້ເຫັນວ່າ ປະເທດລາວເຮົາໄດ້ມີຝຸ່ນປົກຄຸມທົ່ວທຸກພາກເນາະ ເຊິ່ງຕາມການວັດແທກຂອງເວັບໄຊເນາະ ປະເທດລາວແທກໄດ້ 170 ໄມຄອນ ເຊິ່ງເປັນຕົວເລກທີ່ສູງ ແລະ ອັນຕະລາຍຫຼາຍເນາະ ຖ້າທຽບໃສ່ອາກາດປົກກະຕິຈະຢູ່ທີ່ 50 ໄມຄອນເນາະ. ອີງຕາມຂ່າວຈາກປະເທດເພື່ອນບ້ານກ່ອນໜ້ານີ້ເນາະ ທີ່ພວກເພິ່ນກໍປະສົບບັນຫາເຊັ່ນດຽວກັນ ບັນຫາຝຸ່ນລະອອງ PM2.5 ເນາະ ວິທີແກ້ໄຂຂອງເພິ່ນກໍຊິ ສ່ວນຫຼາຍແລ້ວເພິ່ນກໍຈະສີດນ້ຳເນາະ ເຊິ່ງບ້ານເຮົາເອງກໍຍັງບໍ່ທັນມີມາດຕະການປ້ອງກັນເທື່ອ ສະນັ້ນພວກເຮົາກໍຕ້ອງມາປ້ອງກັນຕົວເອງໂດຍການໃສ່ໜ້າກາກອະນາໄມທຸກຄັ້ງກ່ອນອອກຈາກເຮືອນ. ຕາມແຜນທີ່ທີ່ຂ້າພະເຈົ້າໃຫ້ເບິ່ງນີ້ເນາະ ມັນຈະເປັນໂຊນສີແດງ ໂຊນສີຂຽວ ໂຊນສີສົ້ມເນາະ ມັນຈະເຮັດໃຫ້ເຮົາແຍກໄດ້ເລີຍວ່າ ໂຊນສີແດງຄືຂີດອັນຕະລາຍແລ້ວເນາະ ຄືພວກເຮົາຄວນມີສະຕິລະມັດລະວັງນຳກັນ. ຝຸ່ນລະອອງ PM2.5 ອັນຕະລາຍແນວໃດ? ຝຸ່ນ PM2.5 ນີ້ອັນຕະລາຍເຖິງຂັ້ນເປັນກໍ່ໃຫ້ເກີດມະເຮັງໃນປອດ ແລ້ວກະລະບົບທາງເດີນຫາຍໃຈ ສົ່ງຜົນໄປເຖິງລະບົບຫົວໃຈພ້ອມ. ກະທີ່ຜ່ານມາກະຍັງບໍ່ທັນມີມາດຕະການຫຍັງເທື່ອເນາະ. ຕາມເວັບໄຊເພິ່ນສະແດງກຣາຟໃຫ້ເຫັນ ຝຸ່ນລະອອງ PM2.5 ນີ້ຈະຢູ່ກັບພວກເຮົາ ຈະຢູ່ປົກຄຸມປະເທດເຮົາອີກປະມານ 1 ອາທິດເຕັມໆ. ເພາະສະນັ້ນພວກເຮົາກໍຄວນລະມັດລະວັງໃນການປ້ອງກັນຕົວເອງອັນດັບຕົ້ນໆເລີຍເນາະ. ເຊິ່ງວິທີປ້ອງກັນອັນດັບຕົ້ນໆເລີຍກໍຄື ກ່ອນອອກຈາກບ້ານທຸກຄັ້ງກໍໃສ່ໜ້າກາກອະນາໄມກັນຝຸ່ນເນາະ ກ່ອນທີ່ອອກຈາກເຮືອນ ຫຼື ອອກໄປເຮັດກິດຈະກຳກາງແຈ້ງ. ດ້ວຍຄວາມປາດຖະໜາດີຈາກພວກເຮົາ ດາລາ Channel. ພວກເຮົາມາຕິດຕາມຂໍ້ມູນນຳກັນເນາະ ໃນຄລິບຕໍ່ໄປ. ຢ່າລືມກົດໄລ້ ກົດແຊ ກົດ Subscribe ແລະ ກົດກະດິ່ງແຈ້ງເຕືອນໃຫ້ຊ່ອງຂອງພວກເຮົາແດ່ເນາະ. ຂອບໃຈຫຼາຍເດີ້.